ກາບສະບາຍດີ ແລະກະສະຫວັດດີທຸກໆຄົນເນາະ ພີ່ນ້ອງເນາະ. ຄລິບນີ້ຈະມາຕັ້ງຄຳຖາມເນາະ ກໍຄື ທຳໄມຄົນກຳປູເຈຍຈຶ່ງຮຽກຄົນໄທວ່າສຽມນະທຸກຄົນເນາະ. ກໍຄືຂ້ອຍເຫັນເວລາແບບວ່າເຂົາດ່າກັນຫັ້ນນະ ເວລາຄົນກຳປູເຈຍ ຫຼືວ່າຄົນຂະເໝນເຂົາດ່າຄົນໄທຫັ້ນນະ ວ່າສຽມນະທຸກຄົນ. ແລ້ວຄົນໄທກໍຈະມັກດ່າຄົນກຳປູເຈຍວ່າ ຈໍລະເຂ້ ຫຍັງ ສົ່ງຮູບຈໍລະເຂ້ໄປຫັ້ນນະ. ຂ້ອຍໄປເບິ່ງຕາມຄອມເມັນຫັ້ນນະພີ່ນ້ອງ ກໍຄືແບບວ່າ ທຳໄມເນາະ ທຳໄມຈຶ່ງວ່າສົ່ງຈໍລະເຂ້ ແລ້ວກໍອີ່ຫຍັງກໍເອີ້ນວ່າ ແຕ່ຄົນກຳປູເຈຍກໍເອີ້ນຄົນໄທວ່າສຽມນະທຸກຄົນເນາະ. ກໍຄືຂ້ອຍບໍ່ຮູ້ເນາະ ສຽມນີ້ແປວ່າຫຍັງນະທຸກຄົນເນາະ. ອັນນີ້ຖ້າຜິດພາດກໍຂໍອະໄພນະພີ່ນ້ອງເນາະ. ກໍຄືບໍ່ຮູ້ອີ່ຫຼີ ເວລາເຮົາເຫັນແບບວ່າຄົນໄທເວົ້າເຖິງ ອັນນັ້ນ ແມ່ນຄົນກຳປູເຈຍເວົ້າເຖິງໄທນະພີ່ນ້ອງ ແບບວ່າສຽມ ຂອງສຽມ ຂອງອັນນັ້ນໂນ່ນນີ້ນັ້ນນະພີ່ນ້ອງເນາະ. ກໍຢາກຮູ້ວ່າ ຄວາມໝາຍຂອງສຽມມັນແປວ່າແນວໃດນະທຸກຄົນເນາະ. ແລະ ມັນເປັນຄຳດ່າຂອງຄົນກຳປູເຈຍດ່າຄົນໄທບໍ່ເນາະພີ່ນ້ອງເນາະ. ອັນນີ້ຢາກຮູ້ເນາະ ຢາກຮູ້ຊື່ໆເນາະພີ່ນ້ອງເນາະ. ອັນນີ້ບໍ່ຮູ້ວ່າຜິດບໍ່ເນາະ ຂ້ອຍມາຖາມແບບນີ້ເນາະ. ຖ້າຜິດກໍຂໍອະໄພນະພີ່ນ້ອງເນາະ ຖ້າຜິດກໍຜິດພາດກໍຂໍໂທດຄົນໄທນະພີ່ນ້ອງເນາະ. ກໍຄືຢາກຮູ້ເນາະວ່າ ເປັນຫຍັງເຂົາຈຶ່ງວ່າມາດ່າວ່າສຽມເນາະທຸກຄົນ. ແລະຄົນກຳປູເຈຍກໍບໍ່ມັກຄຳວ່າໃຫ້ດ່າວ່າຈໍລະເຂ້ບໍ່ ຫຼືວ່າຈັ່ງໃດເນາະ. ກໍຄືເຄີຍເຫັນຢູ່ ແຕ່ຄົນໄທອະທິບາຍວ່າ ທຳໄມຄົນກຳປູເຈຍໄມ່ຊອບໃຫ້ດ່າວ່າຈໍລະເຂ້ ເມື່ອກ່ອນໜ້າຈະເປັນຈໍລະເຂ້ຫຍັງສັກຢ່າງນີ້ແຫຼະ ຈຳບໍ່ໄດ້ແລ້ວເນາະ. ກໍຄືເຄີຍເບິ່ງຢູ່ໃນຄລິບຄົນໄທເຂົາອະທິບາຍບອກນະພີ່ນ້ອງເນາະ. ແລະຄລິບນີ້ກໍຈະມາຕັ້ງຄຳຖາມປະມານນີ້ນະພີ່ນ້ອງເນາະ ທຳໄມຄົນກຳປູເຈຍດ່າຄົນໄທວ່າສຽມນະທຸກຄົນນະ ປະມານນີ້ເນາະ. ກໍເລີຍຢາກຈະຮູ້ນະພີ່ນ້ອງເນາະ. ແລະອີກຢ່າງກໍຄື ລະຫວ່າງຄົນໄທກັບຄົນກຳປູເຈຍນີ້ນະພີ່ນ້ອງເນາະ ຊິມີໂອກາດໄດ້ເປີດດ່ານບໍ່ນະພີ່ນ້ອງເນາະ. ຖ້າມີໂອກາດ ຖ້າໄດ້ເປີດດ່ານກໍເປັນການດີເດ້ ດີສຳລັບຄົນລາວນີ້ແຫຼະເນາະ ສຳລັບຄົນລາວທີ່ໄປຕໍ່ບັດ. ແຕ່ຖ້າບໍ່ໄດ້ເປີດກໍເຂົ້າໃຈນະພີ່ນ້ອງ ເພາະວ່າມັນມີບັນຫາກັນເນາະພີ່ນ້ອງ ກໍຄືມັນກໍທຳໃຈຍາກເນາະພີ່ນ້ອງເນາະ ກໍຄືສິ່ງທີ່ມັນເກີດຂຶ້ນເນາະ ຕາມແນວຊາຍແດນເນາະພີ່ນ້ອງເນາະ. ກໍຄືຂ້ອຍກໍບໍ່ຮູ້ດອກເລື່ອງມັນເປັນແນວໃດເນາະພີ່ນ້ອງເນາະ. ແຕ່ວ່າປັດຈຸບັນນີ້ກໍຄືທັງດ່ານທາງຝັ່ງໄທ ແລະກະຝັ່ງກຳປູເຈຍຍັງບໍ່ໄດ້ເປີດເນາະ. ກໍຄືຄົນລາວປັດຈຸບັນນີ້ຄືຜູ້ທີ່ຖືບັດທ່ອງທ່ຽວເນາະພີ່ນ້ອງ ກໍຈະໄປຕໍ່ພຸ້ນ ຢູ່ປະເທດລາວເນາະ ເພາະກໍຄືມັນໄກເນາະ ແລະຄ່າລົດກໍແພງເນາະພີ່ນ້ອງເນາະ. ກໍຄືປະມານນີ້ນະ ຖ້າເປີດກໍເປັນການດີ ແຕ່ຖ້າບໍ່ເປີດກໍເຂົ້າໃຈເນາະພີ່ນ້ອງເນາະ. ແຕ່ບໍ່ຮູ້ວ່າຊິມີໂອກາດໄດ້ກັບມາເປັນບ້ານພີ່ເມືອງນ້ອງກັນອີກໄດ້ບໍ່ນະ ຫຼືວ່າເປັນເພື່ອນບ້ານ ຫຼືວ່າ ກໍຄືເຮົາຈະເຂົ້າໃຈວ່າຈະເປັນລາວ ພະມ້າ ອີ່ຫຍັງ ມາເລ ມາລົງ ມາເລ ອີ່ຫຍັງນີ້ເນາະ ທີ່ຕິດກັບປະເທດໄທ ກໍຈະເອີ້ນວ່າເພື່ອນບ້ານເນາະພີ່ນ້ອງເນາະ. ແຕ່ວ່າຄົນກຳປູເຈຍນີ້ມີໂອກາດບໍ່ທີ່ຈະກັບໄປເປັນເພື່ອນບ້ານປະເທດໄທເນາະພີ່ນ້ອງເນາະ ຫຼືວ່າບໍ່ມີໂອກາດ ແລະບໍ່ຮູ້ວ່າຊິກັບມາເປີດ ແລະມາທຳມາຄ້າຂາຍກັນອີກໄດ້ບໍ່ເນາະພີ່ນ້ອງເນາະ. ອັນນີ້ຢາກຊິຮູ້ຈາກຄວາມຄິດເຫັນຂອງພີ່ນ້ອງຄົນໄທເນາະ ວ່າຊິຄິດເຫັນຈັ່ງໃດເນາະ. ປະມານນີ້ເນາະພີ່ນ້ອງເນາະ ຂ້ອຍກໍບໍ່ຮູ້ວ່າຊິເວົ້າຫຍັງຕໍ່ເນາະ ກໍຄືຢາກຈະມາຕັ້ງຄຳຖາມ ເວົ້າງ່າຍໆຊະເນາະພີ່ນ້ອງນະ ຢາກຮູ້ວ່າ ຄົນໄທເຂົາຄິດຈັ່ງໃດ ແລະຊິມີສິດແບບໃດເນາະພີ່ນ້ອງເນາະ. ກໍຄືເລື່ອງລາວກໍປະມານນີ້ເນາະພີ່ນ້ອງເນາະ ກໍຄືບໍ່ຮູ້ໃນຊິເວົ້າຫຍັງ ລະຫວ່າງຄົນໄທກັບຄົນກຳປູເຈຍ ປະເທດໃດຢາກເປີດດ່ານຫຼາຍທີ່ສຸດທຸກຄົນເນາະ? ຄິດວ່າຈັ່ງໃດນະທຸກຄົນ? ຂ້ອຍຄິດວ່ານະ ຕອນນີ້ກໍຄືຂ້ອຍກໍໄດ້ເບິ່ງຄລິບຂອງຄົນກຳປູເຈຍຫຼາຍໆຄົນຫັ້ນນະ ເຂົາກໍບອກວ່າເຂົາບໍ່ຕ້ອງການເປີດດ່ານກັບໄທ ແລະຂ້ອຍກໍເບິ່ງຈາກພີ່ນ້ອງຄົນໄທອີກເນາະ ເຂົາກໍບອກວ່າບໍ່ຢາກໃຫ້ເປີດເລີຍນະ ຢາກໃຫ້ປິດດ່ານຖາວອນເລີຍ ລະຫວ່າງດ່ານຊາຍແດນໄທກຳປູເຈຍເນາະ ກໍຄືເຂົາຈະບໍ່ຢາກໃຫ້ເປີດເລີຍເນາະພີ່ນ້ອງເນາະ ປະມານນີ້ນະ. ຖ້າເຮົາເບິ່ງໃນ ກໍຄືຂ້ອຍກໍພໍໄດ້ເບິ່ງຢູ່ນະພີ່ນ້ອງ ວ່າບາງຄົນເຂົາກໍເວົ້າ ຄົນກຳປູເຈຍນີ້ ແຕ່ເຂົາກໍເວົ້າໄທໄດ້ຢູ່ເນາະ. ຂ້ອຍກໍເບິ່ງວ່າ ຄົນກຳປູເຈຍເຂົາຄິດຈັ່ງໃດ ແລະເຂົາກໍເບິ່ງຄົນໄທເນາະ ຄົນໄທເຂົາກໍບອກວ່າບໍ່ຢາກໃຫ້ເປີດ ທັງຄົນຂະເໝນກໍບາງຄົນກໍບອກວ່າບໍ່ຢາກໃຫ້ເປີດ ແຕ່ບາງຄົນກໍບອກວ່າຢາກໃຫ້ເປີດເນາະ ປະມານນີ້ເນາະ. ບໍ່ຮູ້ວ່າຈະຊິເປັນຈັ່ງໃດຕໍ່ໄປເນາະ. ຖ້າເປີດກໍເປັນການດີໃຫ້ແກ່ແຮງງານລາວຫັ້ນນະທຸກຄົນນະ ແຕ່ຖ້າບໍ່ເປີດກໍເຂົ້າໃຈນະພີ່ນ້ອງເນາະ ເພາະວ່າ ມັນເກີດເລື່ອງເກີດລາວຈັ່ງຊີ້ເນາະ ມັນກໍຍາກທີ່ຈະ ຄ້າຍໆກັບຄົນເຮົາແບບວ່າຜິດກັນກັບອີ່ຫຍັງ ເຂົາເອີ້ນວ່າ ເວົ້າງ່າຍໆກໍຄືເພື່ອນບ້ານເນາະ ບ້ານໃກ້ເຮືອນຄຽງຫຍັງປະມານນີ້ ກໍຍັງມີການແບບວ່າຜິດຖຽງກັນເລື່ອງດິນດອນຕອນຫຍ້າກໍມີເດ້ພີ່ນ້ອງເນາະ ເລື່ອງໄຮ່ເລື່ອງນາຫຍັງຢູ່ທາງບ້ານຂ້ອຍນະ ບໍ່ຮູ້ວ່າຢູ່ໄທເປັນຄືກັນບໍ່ເນາະ ເວລາແບບນັ້ນແລ້ວກໍຄື ແບບວ່າລຸກລ້ຳເຂດກັນນິດໜ້ອຍນີ້ເນາະ ກໍຄືມີບັນຫາກັນ ຖົກຖຽງກັນ ຖ້າບໍ່ຍອມກໍຄືໃສ່ກັນເລີຍເນາະພີ່ນ້ອງເນາະ ປະມານນີ້ນະ. ກໍຄືອັນນີ້ກໍຂ້ອຍກໍຄິດວ່າປະເທດມັນກໍມີບັນຫາຂອງປະເທດເນາະພີ່ນ້ອງເນາະ ບ້ານມັນກໍມີບັນຫາຂອງບ້ານເນາະ ເມືອງມັນກໍມີບັນຫາຂອງເມືອງເນາະພີ່ນ້ອງເນາະ ຂ້ອຍຄິດວ່ານະ ໂລກມັນກໍມີບັນຫາຂອງໂລກເນາະ ລົງໄປລະດັບເຮືອນເນາະພີ່ນ້ອງເນາະ ຕົວຢ່າງເຮືອນຕິດກັນນີ້ນະ ຂ້ອຍກໍເຄີຍເຈີເນາະພີ່ນ້ອງນະ ກໍຄືແບບວ່າມີບັນຫາກັນຫັ້ນນະ ເຮືອນຕິດກັນເນາະ ສົມມຸດວ່າຜູ້ນີ້ບອກວ່າ ດິນຂ້ອຍຢູ່ປະມານນີ້ເດີ ແລ້ວອີກຜູ້ໜຶ່ງບອກວ່າດິນຂ້ອຍຢູ່ປະມານນີ້ເນາະ ສົມມຸດວ່າມັນລຸກລ້ຳກັນປະມານນີ້ແຫຼະເນາະ ປະມານນີ້ ບາງທີກໍຜິດຖຽງກັນເນາະ ອີກຜູ້ໜຶ່ງກໍບອກວ່າ ດິນຂ້ອຍມາພີ້ ແລະອີກຜູ້ໜຶ່ງກໍບອກວ່າດິນຂ້ອຍມາພີ້ເນາະ ມັນກໍເລີຍມີບັນຫາຈັ່ງຊີ້ນະ. ອັນນີ້ເທົ່າທີ່ແບບວ່າລະດັບບ້ານນະ ອັນນີ້ບໍ່ໄດ້ເວົ້າເຖິງປະເທດຫຼືຈັ່ງໃດນະພີ່ນ້ອງນະ ແຕ່ວ່າເວົ້າທຽບກັນໃນລະດັບບ້ານ ແບບວ່າທີ່ເຮົາເຄີຍເຫັນ ແບບວ່າມັກມີບັນຫາກັນເນາະພີ່ນ້ອງເນາະ ກໍຄືຂ້ອຍຈະຍົກຕົວຢ່າງວ່າ ປະເທດກໍມີບັນຫາຂອງປະເທດເນາະພີ່ນ້ອງ ໂລກກໍມີບັນຫາຂອງໂລກເນາະ ຢູ່ເຫັນບໍ່ ສົງຄາມຫຍັງເນາະ ມັນເກີດຂຶ້ນກັນຍ້ອນວ່າຂະໜາດຄົນຢູ່ຄົນລະປະເທດນີ້ແຫຼະ ກໍຍັງເຂົ້າຍິງຫາກັນເນາະພີ່ນ້ອງເນາະ ປະມານນີ້ນະ ເທົ່າທີ່ແບບວ່າ ອັນນີ້ຄວາມຄິດຂອງຂ້ອຍນະ ອາດຈະຜິດ ອາດຈະຖືກກໍເປັນໄປໄດ້ເນາະພີ່ນ້ອງເນາະ ແຕ່ອັນນີ້ກໍຄືເທົ່າທີ່ເຮົາເຫັນ ເທົ່າທີ່ເຮົາວ່າສຶກສາໃນມຸມມອງຂອງແຕ່ລະຄົນເນາະ ແນ່ນອນເນາະ ເລກ 6 ກັບເລກ 9 ຕ່າງກັນຢູ່ແລ້ວເນາະພີ່ນ້ອງເນາະ ປະມານນີ້ນະ ເທົ່າທີ່ແບບວ່າຄວາມຄິດຂອງຂ້ອຍເອງເນາະ ຄືຂ້ອຍກໍບໍ່ໄດ້ຮຽນສູງ ບໍ່ໄດ້ຮຽນຫຍັງເນາະພີ່ນ້ອງເນາະ ກໍເລີຍຢາກຈະມາເວົ້າປະມານນີ້ເນາະ. ຄລິບນີ້ກໍຄືຊິຢາກຈົບປະມານນີ້ແຫຼະເນາະ ເພາະວ່າບໍ່ມີຫຍັງນະ. ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້ອຍໜ້ອຍເດີພີ່ນ້ອງເດີ ແລ້ວກໍຢ່າລືມກົດໄລ ກົດຕິດຕາມ ກົດ Subscribe ໃຫ້ຜົມດ້ວຍນະຄັບ. ຂອບຄຸນທຸກໆຄົນທີ່ໃຫ້ກຳລັງໃຈນະພີ່ນ້ອງເນາະ ແລະຂ້ອຍຢາກຈະມາຖາມນະ ຖ້າຜູ້ໃດທີ່ເບິ່ງແຕ່ຕົ້ນຈົນຈົບນະ ຢາກຈະມາຖາມວ່າໃຫ້ຜົມທຳຄລິບກ່ຽວກັບອະໄລນະ. ຊ່ວງນີ້ກໍຄືບໍ່ຮູ້ຊິເຮັດຄລິບຫຍັງ ຫຼືວ່າໄມ່ຮູ້ຈະທຳຄລິບແນວໃດນະທຸກຄົນນະ ເພື່ອໃຫ້ຄົນທີ່ຕິດຕາມຜົມນະ ກໍຄືຊ່ວງນີ້ບໍ່ຮູ້ວ່າ YouTube ເປັນຫຍັງເນາະ ກໍຄືຄົນເບິ່ງໜ້ອຍແຮງເນາະພີ່ນ້ອງເນາະ ຄົນເບິ່ງແບບວ່າ 10 ຄົນ ຫົກຄົນ ຫ້າຄົນ ໂອ້ໂຫ ເມື່ອກ່ອນນີ້ຍັງພໍມີຄົນເບິ່ງ ຍັງພໍມີແບບວ່າເບິ່ງໜ້ອຍກໍຢ່າມັນເນາະ ແຕ່ຊ່ວງຫຼັງໆນີ້ຄົນເບິ່ງບໍ່ມີເລີຍ. ບໍ່ຮູ້ YouTube ອັບເດດມາໃໝ່ ໃຊ້ລະບົບ AI ຕວດສອບອີ່ຫຍັງສັກຢ່າງນີ້ ກໍຄືລ້ວນໄປເລີຍເນາະ ຄົນທີ່ຜູ້ຕິດຕາມໜ້ອຍນີ້ບໍ່ມີຄົນເບິ່ງເລີຍເນາະ. ໂອ້ໂຫເນາະພີ່ນ້ອງເນາະ ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງເນາະ ບາຍບາຍເນາະພີ່ນ້ອງເນາະ ຂອບໃຈ ແລະ ຂອບຄຸນທຸກໆຄົນທີ່ໃຫ້ກຳລັງໃຈ ແລະ ກໍຕິດຕາມຜົມນະຄັບ ບາຍບາຍພີ່ນ້ອງ.